ວິທະຍາຄານນາຍທະຫານບົກກົມມະດຳ ໄດ້ຈັດພິທີເປີດການສອບເສັງຈົບຊັ້ນໃຫ້ນັກຮຽນນັກສຶກສາທຸກລະບົບ ສົກຮຽນ 2024-2025 ໃນວັນທີ 9 ເດືອນມິຖຸນານີ້ ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ກົງທອງ ສຸຂະວົງ ຮອງຫົວໜ້າກົມໃຫຍ່ເສນາທິການກອງທັບ, ມີສະຫາຍ ພົນຈັດຕະວາ ບົວໄລ ສີລັກສາ ຫົວໜ້າການເມືອງວິທະຍາຄານນາຍທະຫານບົກກົມມະດຳ ພ້ອມດ້ວຍຄະນະພັກ, ຄະນະອຳນວຍການ, ຄະນະຫ້ອງ, ພະແນກການ, ກອງພັນ, ອະນຸກຳມະການ, ຄະນະວິຊາຄູ, ອາຈານ ແລະ ນັກຮຽນນັກສຶກສາເຂົ້າຮ່ວມ. ສະຫາຍ ພັນໂທ ຈັນທອງ ຈັນທະລາດ ຫົວໜ້າພະແນກກວດກາຫ້ອງອົບຮົມກໍ່ສ້າງ ວິທະຍາຄານນາຍທະຫານບົກກົມມະດຳ ໄດ້ຂຶ້ນຜ່ານລະບຽບການໃນການສອບເສັງ. ໃນນີ້ໄດ້ຮຽກຮ້ອງເຖິງຄູອາຈານ, ນັກຮຽນນັກສຶກສາ ຈົ່ງພ້ອມກັນເອົາໃຈໃສ່ປະຕິບັດໂມງເວລາ, ເຄົາລົບການເຂົ້າອອກຫ້ອງ ແລະ ການຖາມຕອບໃນເວລາສອບເສັງໃຫ້ຖືກຕ້ອງຕາມລະບຽບການຢ່າງເຂັ້ມງວດ. ສຳລັບການສອບເສັງໃນສົກຮຽນ 2024-2025 ນີ້ ມີນັກຮຽນນັກສຶກສາເຂົ້າສອບເສັງຈຳນວນຫ້າລະບົບຄື ລະບົບກໍ່ສ້າງປະລິນຍາຕີ 4 ປີ, ລະບົບກໍ່ສ້າງເລັ່ງລັດເຫຼົ່າເສນາການເມືອງ 1 ປີ, ລະບົບກໍ່ສ້າງເລັ່ງລັດຄູການທະຫານ 1 ປີ, ລະບົບກໍ່ສ້າງນາຍສິບ 1 ປີ, ລະບົບບຳລຸງພະນັກງານເສນາການເມືອງ 6 ເດືອນ, ມີຈຳນວນນັກສຶກສາທັງໝົດ 509 ສະຫາຍ. ໃນການສອບເສັງແມ່ນດຳເນີນໄປຈົນຮອດວັນທີ 13 ເດືອນມິຖຸນາ 2025 ຈຶ່ງຈະສຳເລັດຕາມແຜນການທີ່ວາງໄວ້. ຕອນທ້າຍສະຫາຍປະທານກໍໄດ້ມີຄຳເຫັນໂອ້ລົມຫຼາຍບັນຫາ ເປັນຕົ້ນແມ່ນໄດ້ຍ້ອງຍໍຊົມເຊີຍຕໍ່ຄະນະພັກຄະນະອຳນວຍການ ທີ່ໄດ້ຊີ້ນຳການຮຽນການສອນຢ່າງໃກ້ຊິດ, ເຮັດໃຫ້ການຮຽນການສອນບັນລຸຕາມຄາດໝາຍທີ່ວາງໄວ້, ພ້ອມທັງຮຽກຮ້ອງເຖິງຄູອາຈານ, ນັກຮຽນນັກສຶກສາ ຈົ່ງພ້ອມກັນເອົາໃຈໃສ່ປະຕິບັດລະບຽບການສອບເສັງໃຫ້ເຂັ້ມງວດ ແລະ ສຳເລັດຕາມຄາດໝາຍທີ່ວາງໄວ້.